ກຳມະກອນ ຫຼື ຊາວຜູ້ອອກແຮງງານໃນຂອບເຂດທົ່ວປະເທດ ມີບົດບາດສຳຄັນຫຼາຍດ້ານ ໃນການຂັບເຄື່ອນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕິດຕາມໄດ້ຈາກລາຍງານ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງກຳມະກອນ ກໍຄືຊາວຜູ້ອອກແຮງງານໃນຂອບເຂດທົ່ວປະເທດ ຕໍ່ກັບການພັດທະນາປະເທດຊາດໃນແຕ່ລະໄລຍະ, ເຮັດໃຫ້ປະເທດໄດ້ຮັບການພັດທະນາ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ເວົ້າສະເພາະພະນັກງານກຳມະກອນພາຍໃນໂຮງພິມແຫ່ງລັດ ໄດ້ມີຄວາມຫ້າວຫັນບຸກບືນ, ສຸມທຸກກຳລັງແຮງ, ກຳລັງໃຈເຂົ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ທັງເປັນການຮັບປະກັນໄດ້ເຖິງດ້ານປະລິມານ ແລະ ຄຸນນະພາບ. ເຊິ່ງລັດວິສາຫະກິດໂຮງພິມແຫ່ງລັດມີພະນັກງານກຳມະກອນ 60 ກວ່າຄົນ, ມີພະນັກງານທີ່ມີປະສົບການ, ມີຄວາມຮູ້, ມີຄວາມຊຳນິຊຳນານໃນການດຳເນີນການເຮັດໃຫ້ໂຮງພິມມີຄວາມຍືນຍົງຄົງຕົວ, ສ້າງຜົນກຳໄລໃນແຕ່ລະປີ. ຄະນະພັກ, ຄະນະນຳ, ຄະນະອຳນວຍການກໍໄດ້ເອົາໃຈໃສ່ເນາະ ໃນການເບິ່ງແຍງຊີວິດການເປັນຢູ່ຂອງພະນັກງານກຳມະກອນພວກເຮົານີ້. ພວກເຮົາໄດ້ມີນະໂຍບາຍຫຼາຍອັນ, ໂດຍສະເພາະກໍແມ່ນນະໂຍບາຍກ່ຽວກັບປະກັນສັງຄົມເນາະ ທີ່ວ່າເປັນບ່ອນອີງເນາະ ຢູ່ໃນການຈັດຕັ້ງປະຕິບັດນະໂຍບາຍຕ່າງໆ ກໍຄືພວກເຮົາເປັນສະມາຊິກປະກັນສັງຄົມເນາະ, ກຳມະກອນພວກເຮົາຢູ່ນີ້ແມ່ນເປັນສະມາຊິກປະກັນສັງຄົມໝົດທຸກຄົນເນາະ. ອັນນີ້ແມ່ນກໍອີງໃສ່ນະໂຍບາຍຂອງໃນການປະຕິບັດໜ້າວຽກ ແລະກໍປະຕິບັດກົດໝາຍຂອງວິສາຫະກິດ ແລະການລົງທຶນນີ້. ແຕ່ໃນນີ້ເນາະ ພວກເຮົານອກຈາກວ່າປະກັນສັງຄົມແລ້ວເນາະ ພວກເຮົາຍັງໄດ້ປະຕິບັດນະໂຍບາຍອື່ນໆ ທີ່ກ່ຽວພັນກັບຊີວິດການເປັນຢູ່. ອັນໜຶ່ງແມ່ນປະຕິບັດເລື່ອງນະໂຍບາຍກ່ຽວກັບການກວດສຸຂະພາບປະຈຳປີ ຖືວ່າເປັນໝາກຫົວໃຈເນາະ. ຖ້າວ່າມີສຸຂະພາບແຂງແຮງ ມີການຕິດຕາມສຸຂະພາບເປັນປະຈຳ ກໍຖືວ່າພວກເຮົາກໍມີກຳລັງໃຈ ຫຼືວ່າມີພະລັງວັງຊາວ່າຊັ້ນຊະ ໃນການເຮັດວຽກ. ອັນນີ້ພວກເຮົາໄດ້ປະຕິບັດ ໃຫ້ແມ່ນພວກເຮົາໄດ້ຈ່າຍ 100% ເນາະ ໃຫ້ກຳມະກອນໃນການກວດສຸຂະພາບປະຈຳປີ. ອັນນີ້ອັນໜຶ່ງ. ນອກຈາກນັ້ນເນາະ ນະໂຍບາຍອື່ນໆກໍແມ່ນກ່ຽວກັບການ ອັນນີ້ແຫຼະ ໂດຍສະເພາະແລ້ວແມ່ນທີ່ວ່າປະກັນສັງຄົມເພິ່ນບໍ່ໃຫ້ຫັ້ນນະ ແລ້ວແມ່ນພວກເຮົາກໍໄດ້ປະຕິບັດຕໍ່ພະນັກງານ 100% ເນາະ, ກຳມະກອນພວກເຮົາໄດ້ຮັບ 100% ອັນນີ້. ດ້ານຜູ້ໃຊ້ແຮງງານທີ່ມີຫົວຄິດປະດິດສ້າງ ໄດ້ເຮັດວຽກຕາມໜ້າວຽກທີ່ຮັບຜິດຊອບຂອງຕົນຢູ່ລັດວິສາຫະກິດໂຮງພິມແຫ່ງລັດ, ເຮັດວຽກດ້ວຍຄວາມຫ້າວຫັນ, ຕັ້ງໜ້າປະຕິບັດໜ້າທີ່ຕາມການມອບໝາຍຈາກຂັ້ນເທິງ ແລະ ເຮັດຫຼ້ອນໜ້າທີ່. ເລື່ອງນະໂຍບາຍຢູ່ໂຮງພິມແຫ່ງລັດເຮົາເນາະ ກໍມີນະໂຍບາຍຫຼາຍຢ່າງ, ຫຼາຍຢ່າງທີ່ວ່າເພິ່ນເຮັດໃຫ້ເຮົາທີ່ວ່າສະດວກສະບາຍເນາະ, ມີອັນທີ່ວ່າເຮັດ ຄືວ່າບ່ອນອື່ນກໍຊິບໍ່ຄືຢູ່ນີ້ທີ່ວ່າເຮົາເຮັດເນາະ, ເພິ່ນກໍໃຫ້ຄວາມສະດວກເຮົາຫຼາຍຢ່າງ, ແບບວ່າເລື່ອງອັນເຮັດວຽກກໍສະດວກສະບາຍ ແລ້ວກໍເລື່ອງທີ່ວ່າເພິ່ນນຳພາເນາະ, ເພິ່ນແບ່ງວຽກແບ່ງຫຍັງໃຫ້ ກໍຖືວ່າສະດວກຫຼາຍຢ່າງ. ເຈົ້າ ວັນກຳມະກອນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານທີ່ວ່າກຳມະກອນທຸກຄົນເນາະ ທີ່ວ່າເຮັດວຽກ ທີ່ວ່າສູ້ຊົນມາເຮັດວຽກຊ່ວງກຳມະກອນ ກໍຂໍໃຫ້ທຸກທ່ານສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເນື່ອງໃນໂອກາດວັນສ້າງຕັ້ງກຳມະກອນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າພະນັກງານກຳມະກອນ ລັດວິສາຫະກິດໂຮງພິມແຫ່ງລັດ ຂໍສະແດງບຸນຄຸນຕໍ່ຄະນະນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະພັກ ຄະນະອຳນວຍການໂຮງພິມແຫ່ງລັດ ພ້ອມດ້ວຍພະນັກງານກຳມະກອນ ເຫັນໄດ້ຄວາມສຳຄັນຂອງວັນສ້າງຕັ້ງກຳມະກອນລາວຢ່າງສຸດຍິ່ງ ທີ່ເປັນຕົວແທນຂອງຊົນຊັ້ນກຳມະກອນຂອງໂຮງພິມແຫ່ງລັດ. ໄລຍະທີ່ຜ່ານມາ, ຄະນະພັກ, ຄະນະນຳໂຮງພິມແຫ່ງລັດໄດ້ເອົາໃຈໃສ່ເບິ່ງແຍງດູແລພະນັກງານກຳມະກອນຢູ່ພາຍໃນໂຮງພິມໄດ້ເປັນຢ່າງດີ, ເປັນຕົ້ນ ພະນັກງານທຸກຄົນໄດ້ເຂົ້າເປັນສະມາຊິກປະກັນສັງຄົມ ແລະ ມີສະຫວັດດີການຕ່າງໆ, ໂດຍສະເພາະໄດ້ມີການກວດພະຍາດໃຫ້ພະນັກງານເປັນປະຈຳໃນແຕ່ລະປີ, ມີນະໂຍບາຍອຸດໜູນເກີດລູກ ແລະ ເຈັບເປັນຕ່າງໆ. ທາງໂຮງພິມໄດ້ຈ່າຍ 100% ແລະ ອື່ນໆ. ພ້ອມນີ້, ໂຮງພິມຍັງເຫັນໄດ້ເຖິງຄວາມສຳຄັນຕໍ່ກັບວຽກງານພັດທະນາຊັບພະຍາກອນມະນຸດ, ໂດຍໄດ້ຈັດຝຶກອົບຮົມຕ່າງໆ, ພ້ອມທັງສົ່ງພະນັກງານໄປຝຶກອົບຮົມດ້ານຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ເພື່ອເພີ່ມທັກສະ, ເພີ່ມຄວາມຮູ້ໃຫ້ພະນັກງານມີຄວາມເຂັ້ມແຂງ, ຮັບປະກັນໃຫ້ບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ເພື່ອມາພັດທະນາໂຮງພິມໃຫ້ມີຄວາມກ້າວໜ້າທັນຕາມຍຸກຕາມສະໄໝ ແລະ ອື່ນໆ.